ພີ່ນ້ອງ ກໍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີຍາມບັນຍາກາດຕອນແລງໆເດີພີ່ນ້ອງເດີ. ເປັນຫຍັງລຸງຊິລ້ຽງເນາະ? ນີ້ໆໆ ເອົາກັນນີ້ແຫຼະ ໄດ້ຢູ່ດອກ. ຊິລ້ຽງນະ ຊິລ້ຽງດອກ. ມັນບໍ່ຮອດພຸ້ນນະ ບໍ່ຮອດ 200,000 ນະ ກາເຟນະ. ບອກໄວ້ເດ້ ຂ້ອຍສັ່ງເມື່ອ ສັ່ງອັນວ່າ ວ່າດອກເຮີ້ຍ ຍຳທະເລ. ໂອ້ ບໍ່ກ່ຽວກັບຍຳທະເລ. ຂ້ອຍຖາມ ຖາມວ່າເທົ່າໃດ 210,000 ຂ້ອຍໂລດ ຖາມ 10 ເທື່ອຍັງບໍ່ເຊົາຢູ່ ຖາມຢູ່ຂ້ອຍນະ. ຂາຍອ້ອຍໄປ ຊ່ຳກຳປັ້ນນີ້ແຫຼະວ່າດີ. ກຸ້ງປະມານຫ້າໂຕ ປາໝຶກປະມານຫ້າຊິ້ນນີ້ແຫຼະ. ເຈົ້າຄິດວ່າເຂົາຄິດຜິດບໍ່ຕິ? ອ້າວ ຢ້ານວ່າເຂົາຄິດຜິດວ່າ. ເອົາ ພີ່ນ້ອງ ບ່າວລີເນາະ ມື້ນີ້ບ່າວລີປ່ຽນທິດປ່ຽນທາງລົງມາທາງສະຫວັນ ພີ່ນ້ອງ. ພໍດີຄຸຍວຽກກັນຢູ່ຮ້ານນ້ອງບິວລີ ຫຼືວ່າຮ້ານບ່າວຕຽງນີ້ ມັນຄ່ຳແດ່ຈັກໜ່ອຍ ກໍເລີຍບ່າວລີມາວຽກທາງພີ້ ເອົາເສື້ອຜ້າໜ້າແພຊິໄປໃຫ້ນ້ອງສົ້ມໂອ ໃຫ້ໃຜແດ່ ເພິ່ນຝາກມາຫຼາຍຄົນ ຊິເຂົ້າໄປທາງບ້ານທາດນຳແດ່ພີ່ນ້ອງເອີຍເນາະ. ມານຳກັນສາມຄົນ ລຸງເຮີມ ໂດຍ ລຸງເຮີມ ລຸງໜວດ ມານຳສອງລຸງມື້ນີ້ພີ່ນ້ອງເອີຍເນາະ. ນອນໜ້ອຍພີ່ນ້ອງເອີຍ ມື້ຄືນໄປກ້ານເຫັດປວກກັນມາ ເມື່ອຍຫຼັບຢູ່ຖຽງມາລີຫະ ກ້ານເຫັດປວກມື້ຄືນ. ໄດ້ຫຼາຍເຕີບຢູ່ບໍ່? ປາດໂທ້ ຫາບມາຈົນມາບໍ່ໄດ້. ພວກຍັງລົບເລ້ຍຍັງວ່າຢູ່. ໂດຍ ໂດຍ ພໍດີໄດ້ລົງມາທາງພີ້ ແລ້ວກະບ່າວລີຊິພາລຸງເຮີມໄປເບິ່ງ ໄປເບິ່ງລົດ ເວົ້າກັນສັ້ນໆງ່າຍໆເລີຍພີ່ນ້ອງ ໄປເບິ່ງຕາລາງຜ່ອນ ເພາະວ່າມື້ນັ້ນກະເຮົາຄຸຍກັນໄວ້ ແລ້ວມັນກໍຂ້ອງໃຈຫັ້ນນະ. ໂດຍ ລຸງກໍ ລຸງວ່າມີເງິນ ມັນຂາດຢູ່ 300,000 ເນາະ ລຸງເວົ້າເນາະ. ແມ່ນໆ ຂາດຢູ່ 300,000 ບາດແຫຼະ. ລຸງຊິຜ່ອນນີ້ມັນຕ້ອງໃຊ້ໄລຍະສັ້ນໄລຍະຍາວ ເດືອນເທົ່າໃດ ອີ່ຫຍັງຈັ່ງໃດຫັ້ນນະ. ໂດຍ ບັດແລ້ວບ່າວລີກໍໂທນັດເຊວເພິ່ນແຫຼະ ຊິໄປເບິ່ງໄປຄຸຍນຳກັນ ວ່າເຮົາພໍອອກພໍອີ່ຫຍັງບໍ່ຈັ່ງໃດຫັ້ນນະ. ຄັນສົມມຸດວ່າເຮົາວາງເງິນສ່ຳນີ້ແຫຼະ ທີ່ເຫຼືອນີ້ເພິ່ນຊິໃຫ້ເຮົາຜ່ອນຈັກເດືອນ ແລ້ວຊິເອົາດອກເບ້ຍເທົ່າໃດນະ. ແມ່ນໆ ໄປເບິ່ງຕົວຈິງນຳກັນກ່ອນ. ຄັນມັນໂຫດຫຼາຍລຸງກໍບໍ່ກ້າຄືກັນນະ. ກໍໄປຄຸຍນຳກັນພີ່ນ້ອງ ກໍ ໂດຍ ເຊວທີ່ເຮົາເຄີຍຊື້ຫັ້ນແຫຼະ. ມີແຕ່ວ່າໄປຖາມເພີ່ມເບິ່ງ. ແມ່ນໆ ເຊວເປັນຫຍັງ ຊື້ລາວ ບ່າວລີຊື້ລົດນຳລາວ ແລ້ວກໍບ່າວຕຽງຊື້ນຳ. ກໍຈັ່ງວ່າກັນເນາະ ແວະຊື້ກາເຟກ່ອນ ຫິວນອນວ່າຊັ້ນ. ລຸງເຮີມກໍບໍ່ທັນໄດ້ນອນ ບ່າວລີກໍຢາກງ່ວງໆຢູ່ພີ່ນ້ອງເອີຍ. ນອນເຊົ້າໄດ້ມື້ເຊົ້າ ບໍ່ ເຊົ້າໄດ້ 2-3 ຊົ່ວໂມງກໍໄດ້ມື້ຄືນນີ້ນະ. ໂດຍ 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 ໄປ ດຽວໄປເຈີກັນຢູ່ຮ້ານພຸ້ນແຫຼະພີ່ນ້ອງ ໄດ້ກິນກາເຟກ່ອນແປັບໜຶ່ງເນາະ. ເຈົ້າ ເຈົ້າ ໄປພີ່ນ້ອງ ຮອດແລ້ວ. ໄຟແດງນີ້ກໍ ໂອ້ຍເນາະ 15 ວິ. ແມ່ນ ບັດເພິ່ນຂຽວກໍແປັບດຽວຕິ. ບັດຂຽວ 15 ວິ ອັນວ່າ ອັນນີ້ນີ້ນະ ໂອ້ຍ ກົດເກຍກໍບໍ່ທັນບໍ່? ກົດເກຍກໍບໍ່ທັນ. ສູງບໍ່ຈັກເຮີ້ຍ. ບໍ່ ບໍ່ ລົງໄດ້ຢູ່. ໄດ້ບໍ່? ໄດ້ ໄດ້ ໄດ້. ຮະ? ບໍ່ເບິ່ງກໍໄດ້ລຸງເອີຍ. ຮະ? ໄດ້ຢູ່ນະ. ບໍ່ ບໍ່ ຕ່ຳມາແຮງນີ້. ໂອ້ ໄດ້ຢູ່ ໄດ້ຢູ່. ບໍ່ ມັນເຫັນເກຍພີ້ໄດ້ກິນນີ້. ຄືເອົາວາງຢູ່. ແມ່ນ ຄືວ່າງໆຢູ່ ເພາະວ່າຫຼາບແລ້ວກ່ອນມັນນີ້. ລົດຂ້ອຍຕອນນັ້ນໂຕນລົງໄປ. ໂອ້ຍ ແຕ່ບໍ່ແມ່ນລົດຂ້ອຍແລ້ວ ຂ້ອຍຂາຍໄປແລ້ວ. ຄັນທີ່ຂາຍຕິ. ໂດຍ ຄັນທີ່ຂາຍ. ເອົາລົດເຈົ້າກໍໄດ້ ຊິເປັນໄປຊະ ບໍ່ຕັນທາງເພິ່ນບໍ່. ປາດໂທ້ ໂອ້ ມີຢູ່ ໂອ້ ສີເທົາແລມໂບງາມກະດອກ. ໂອ້ ໂດຍ ໂດຍ. ດຽວຫາ ຫຼືວ່າໄດ້ກາເຟ. ລົດຂ້ອຍມາຈອດຢູ່ນີ້ບໍ່ດີ. ລົດບໍ່? ໂອເຄ ໂອເຄ ຈັກໜ່ອຍກ່ອນ. ໂດຍ ໂດຍ ມັນຕັນທາງເພິ່ນເນາະ. ໂອເຄ ສະບາຍດີອ້າຍ. ສະບາຍດີ. ບໍ່ໄດ້ເຈີກັນດົນເຕີບແລ້ວເດ້ນີ້ ພີ່ນ້ອງເອີຍເນາະ. ລຸ້ນຂອງເຮົານີ້ແຫຼະ. ໂອ້ ແມ່ນ ເປັນເກຍອໍໂຕ້. ໂຕນີ້ສີໃໝ່ບໍ່ອັນນີ້ອ້າຍ? ແມ່ນ ສີໃໝ່ ຈະເປັນສີເທົາ ເທົາແຣບໂປ້ ສີເທົາໂອເປຣັກບໍ່ ອີ່ຫຍັງເພິ່ນເອີ້ນ. ສີໃໝ່ເຮົາເລີຍ. ອັນນີ້ຈະເປັນລົດທາງຫົວໜ້າເຮົາເລີຍ. ໂອ້ ເອົາລົດຫົວໜ້າແລ້ວເພິ່ນໃຊ້ເອງອັນນີ້. ແຕ່ວ່າຂໍເບິ່ງນີ້ເດີ ໄດ້ຢູ່ຕິ ຂໍເບິ່ງຮອບໆ ຊີ້ກໍໄດ້ນະ. ໄດ້ ໄດ້ ໄດ້. ໂອ້ ງາມເນາະ ສີນີ້ກັນເນາະລຸງເນາະ. ງາມ ງາມ. ເຫຼື້ອມ. ມັນບໍ່ແມ່ນເທົາແຣມໂບ້ນີ້ເນາະ ມັນເທົາ ສີເທົາໃໝ່. ເທົາໂຕໃໝ່. ໂຕນີ້ລະເພິ່ນໃສ່ໃໝ່. ແມ່ນ. ໃສ່ເອົາເອງ ແຕ່ມັນກໍຄືຂອງບອລລີຫັ້ນແຫຼະ. ໂດຍ. ແຕ່ວ່າງາມເດ້ ງາມຫຼາຍຕົວນີ້ກໍໄດ້ ໂດຍ ພີ່ນ້ອງເອີຍເນາະ. ສີຕົວນີ້ສີຄ້າຍອັນແຣັບເຕີເນາະ. ຟອດ ແມ່ນໆ ແຣັບເຕີ ຟອດແຣັບເຕີ. ຄັກເລີຍລຸງເອີຍ ຕົວນີ້ກະ ງາມເນາະ. ດຽວໃຫ້ລາວມາກ່ອນ ຈະວ່າມີເຄື່ອງໃຊ້ເຄື່ອງສອຍເພິ່ນຢູ່ຫັ້ນ ບໍ່ມີຕິ. ໂອເຄ ເປັນເກຍອໍໂຕ້. ສະເປັກດຽວກັນກັບລົດບໍລີ ໂດຍ ໂດຍ ລົດຫົວໜ້າລາວ ແຕ່ງາມ ງາມ ງາມ ແຕ່ວ່າລາວຊື້ໃຊ້ເອງວ່າຊັ້ນ. ໂດຍ ໄປເອົາລົດມາພີ້ກ່ອນ ມາ. ເພາະວ່າຜະລິດຂາຍເດືອນ 7 ຈະໄດ້ເປັນ 4 ເດືອນແລ້ວ ເພາະວ່າເດືອນ 7 ເຂົາປິດຈອງແລ້ວ. ເອົາເຂົ້າມານີ້ ແຕ່ລະຮອບນີ້ ມັນເຂົ້າມາເທື່ອລະ ຈັກຄັນ ບາງທີກໍສອງຄັນ ປິດຈອງເລີຍ. ເປັນລູກຄ້າສັ່ງຈອງ ສັ່ງຜະລິດມາເລີຍ. ບໍ່ ດຽວອັນນີ້ກ່ອນ ຄັນໂຕອໍໂຕ້ແບບນີ້ເທົ່າໃດນີ້? ອັນນີ້ແມ່ນ 41 500. ອໍ ແຕ່ວ່າຖ້າວ່າເປັນຂາວມຸກແມ່ນ 41 900 ເພາະວ່າຂາວມຸກໄດ້ບວກເພີ່ມຢູ່ 400 ຫຼຽນ. ໂດຍ ໂດຍ 41 41,500 ໂດລາໄດ໋ ພີ່ນ້ອງ ເປັນຂາຍເປັນໂດລາ ແຕ່ເຮົາຊິຕີມາເປັນເງິນກີບກໍໄດ້ປະມານລ້ານປາຍເນາະ. ເງິນບາດ ແລ້ວແຕ່ເລດ ອີງຕາມເລດ ພີ່ນ້ອງເອີຍເນາະ. ແຕ່ພວກນີ້ອ້າຍລາວໃສ່ເອງ ເປັນພວກຄິ້ວ. ສົມມຸດຄືເຮົາຈອງຕອນນີ້ ລາຄາລົດນະ ຄືເງິນຫຼຽນລົງນີ້ ສົມມຸດເຮົາລົດເຂົ້າມາ ເງິນຫຼຽນຂຶ້ນ ມັນຊິບໍ່ ແມ່ນ ບໍ່ໂທບໍ່ເນາະ. ເຮົາກໍໄລ່ມື້ຕໍ່ມື້ແມ່ນບໍ່ອ້າຍ? ກະລາຄາເປັນໂດລານີ້ແມ່ນປົກກະຕິຄືເກົ່າຢູ່ແຫຼະ ຕ່າງແຕ່ວ່າເຮົາຈະ ສົມມຸດວ່າອ້າຍຊຳລະເປັນບາດ ເຮົາກໍຈະມາຄູນເປັນເງິນບາດ. ອໍ ລາຄາລົດນີ້ແມ່ນຄືເກົ່າ. ຫຼັກເວົ້າຄວາມງ່າຍ ຄວາມເວົ້າງ່າຍໆລະວ່າລາວຫັ້ນ ລາຄາເງິນໂດລານີ້ລາຄາເກົ່າ ລາຄາເກົ່າ ແຕ່ມັນ ຖ້າເຮົາບໍ່ມີເງິນໂດລາເດ້ ເຮົາມັນກໍຕ້ອງໝູນຕາມເລດ ກໍຄືເລດ ແຕ່ເຮົາມີເງິນໂດລາຢູ່ແລ້ວນະ ເຮົາມາຈ່າຍກໍລາຄາສ່ຳເກົ່າຢູ່ແລ້ວ ລາຄາມັນບໍ່ຕົກຫັ້ນນະ. ກໍເລດມື້ນີ້ມັນລົງແລ້ວ. ເທົ່າໃດເລດມື້ນີ້ອ້າຍ? 32.58 ມັນກໍຈະຕົກຢູ່ລ້ານກັບ 8,000 88,000 ແມ່ນ ສາມາດແຄັບ ສາມາດແຄັບ ລ້ານ 1,88,000 ບາດ. ແມ່ນ ເພາະວ່າລາຄາລົດເປັນເງິນບາດ ມັນຈະຂຶ້ນລົງຕາມເລດໃຫ້. ໂດຍ ໂດຍ ແຕ່ວ່າເປັນໂດລາຍັງຄືເກົ່າ ປົກກະຕິ 33,400 ແບບນີ້ແຫຼະ. ຄັນແບບນັ້ນ ອັນລຸ້ນນັ້ນ 38 ບໍ່ 38 39 ບໍ່ ເທົ່າໃດ? ໂດຍ ແຕ່ວ່າໂຕນີ້ແມ່ນ 39,900. ອັນດຽວກັນນະກັບລົດເຮົາ ໂດຍ ແຕ່ວ່າໂຕນີ້ອໍໂຕ້ຊິແພງກວ່າຈັກໜ້ອຍເນາະ. ອັບລາຄາຂຶ້ນໜ້ອຍໜຶ່ງ 40,300 ເພາະວ່າເປັນເຂົາ ໂດຍ ໂດຍ ແມ່ນ ບວກເພີ່ມ 400. ລົດບໍ່ມີເລີຍເນາະອ້າຍເນາະ. ແມ່ນ ອໍ ມີແຕ່ມໍໄຊພີ່ນ້ອງເອີຍ. ໜ້າຈະປົກກະຕິເຂົ້າມາກໍຊ່ວງເດືອນ 8 ເດືອນ 8 ນີ້ແຫຼະ ມັນຈັ່ງຊິມີໂຊ. ຄືລົງມາວານນີ້ກໍຫ້ອງກອບກະປິດຈອງແລ້ວ ເອົາໄປທາງນະຄອນຫຼວງແລ້ວ. ຂາຍດີອີ່ຫຼີນີ້ພີ່ນ້ອງເອີຍເນາະ. ໂອ້ ເອົາ ບັດນີ້ແຫຼະ ມານັ່ງຄຸຍກັບລາວໜ້ອຍໜຶ່ງ. ໂດຍ ໄປລຸງໄປ ຂໍອະນຸຍາດຄຸຍໜ້ອຍໜຶ່ງ ໄປ ມານີ້ກໍໄດ້ ມາລຸງ. ວ່າອ້າຍຈະສັ່ງຈອງໄວ້ໄດ້ບໍ່? ຄືວ່າເມື່ອກີ້ນີ້ເຮົານັ້ນແລ້ວ ເຮົາມີ ຕິດຈອງແລ້ວ. ໂຕໃດ? ນີ້ຂອງເຮົາບໍ່? ຄັນສີຂາວນະເນາະ. ແມ່ນ ສີຂາວ. ບໍ່ ຄືແນວນີ້ ຢ້ານວ່າພີ່ນ້ອງເພິ່ນບໍ່ເຂົ້າໃຈ ຂໍອະນຸຍາດຖາມໃໝ່ພີ່ນ້ອງເອີຍ ຄືລຸງຫັ້ນ ລຸງຢາກໄດ້ແບບໃດ? ແບບວ່າຄືງົບເຮົານີ້ມັນບໍ່ພໍຊີ້ນະ ແບບວ່າເຮົາມີເງິນແບບ 7-8 ແສນແຫຼະ ຄັນເຮົາວາງ 8 ແສນແຫຼະ ທີ່ເຫຼືອນີ້ເຮົາຜ່ອນນີ້ ມັນຊິຄິດຕ່າງແບບໃດຫັ້ນນະອ້າຍ? ອໍ ທີ່ເຫຼືອຜ່ອນກໍ ຖ້າວ່າ 8 ແສນນີ້ມັນຈະຕົກຢູ່ ເພາະວ່າເຮົາວາງດາວລົດເກີນແມ່ນ 30 ເປີເຊັນ. ແຕ່ອັນນີ້ມັນເລີ່ມວາງເກີນຕົວນີ້ເນາະ ວາງເກີນ 80 ເປີເຊັນ ເລີ່ມ ກໍໄດ້ ເລີ່ມຕົ້ນດາວນີ້ 30 ໂດຍ 30 ເປີເຊັນ. ສົມມຸດວ່າລາຄາລົດລ້ານໜຶ່ງນີ້ ກໍຕ້ອງວາງ 3 ແສນ 3 ແສນເນາະ ເຮົາຕ້ອງດາວ ວາງດາວ. ຄັນເຮົາວາງຫຼາຍກໍ 5 ແສນຄືເກົ່າແຫຼະ ເອົາເຖິງນະ. ບັດນີ້ແຫຼະ ຍົກຕົວຢ່າງວ່າເຮົາຖາມລຸງກ່ອນ ລຸງຢາກໄດ້ລົດແບບໃດ ເປັນແຄັບຫັ້ນບໍ່? ຫຼືວ່າ ຄືໄດ້ຍິນຄ່າວໆວ່າຢາກໄດ້ແຄັບ. ຄືແບບວ່າທີ່ຈິງນະ ກະຢາກໄດ້ສີ່ປະຕູຫັ້ນແຫຼະ ແຕ່ວ່າມັນສີ່ປະຕູລາຄາມັນ ມັນໂຫດ ມັນໂຫດ. ເວົ້າງ່າຍວ່າເຮົາບືນກຳລັງເຮົາ ກຳລັງເຮົາມັນສູ້ບໍ່ໄຫວຊະ ເວົ້າງ່າຍຊະ ບໍ່ລີ ແບບວ່າມັນບໍ່ພໍ ກຳລັງເຮົາມັນບໍ່ມີຮອດແບບວ່າລ້ານສາມລ້ານສີ່ຊີ້ນະ ເຮົາມີຢູ່ 7-8 ແສນຫັ້ນນະ ມີສ່ຳນີ້ແຫຼະ. ຄັນວ່າສົມມຸດວ່າລົດລ້ານ ຄັນສົມມຸດວ່າເອົາແຄັບມັນກະຊິເຫຼືອຢູ່ລ້ານກັບເທົ່າໃດກໍອ້າຍ ບໍ່ກີ້ນີ້ ລ້ານກັບ 80000 ລ້ານກັບ 88,000 ປາຍ. ແລ້ວເຮົາວາງ 800,000 ມັນກໍຍັງຊິເຫຼືອຢູ່ປະມານຢູ່ 200,000 ປາຍເນາະ. ມີຮູບບໍ່? ໂດຍ ແຄັດຕະລັອກເຮົາຈະມີໃນໂທລະສັບເລີຍ. ແຕ່ໂທລະສັບກໍໄດ້ ໃຫ້ພີ່ໃຫ້ນ້ອງເບິ່ງນະ ແປັບໜຶ່ງ. ແຕ່ວ່າ ໂຕນີ້ມັນຊິເປັນສະມາດແຄັບ ແບບວ່າຄື ເບິ່ງ ນີ້ແຫຼະ ສອງປະຕູເຄິ່ງ ສະມາດແຄັບ ໂດຍ 1.9 ກະປຸກ ເປັນລົດພ້ອມໃຊ້ງານ. ໂຕນີ້ແຫຼະແມ່ນສະມາດແຄັບຍົກສູງອັນນີ້ ໂດຍ ໂຕແຄັບຍົກສູງແຫຼະ. ມີຮູບມັນຢູ່ບໍ່? ໂຕນີ້ ເປັນ 4x4 ເນາະ ໂຟວິນເນາະ ຍົກສູງ ພີ່ນ້ອງເອີຍ. ລາຄາເປັນເງິນບາດ 1,808,000 ບາດ ບໍ່ແມ່ນ 1,088,000 ບາດ. 1,088,000 ບາດ ລາຄາເງິນສົດອັນນີ້ເນາະ ອ້າຍເນາະ. ໂດຍ. ແຕ່ວ່າເງິນສົດມັນຜ່ອນກະຈະຢູ່ໃນລາຄານີ້ ຕ່າງແຕ່ວ່າຖ້າວ່າເຮົາຜ່ອນແບບ ບວກດອກເບ້ຍ ດອກເບ້ຍ ມັນຢູ່ທີ່ວ່າເຮົາຜ່ອນໜ້ອຍເດືອນຫຼືຫຼາຍເດືອນຢູ່ວ່າ ມັນກ່ຽວບໍ່? ສົມມຸດວ່າຄືນ້ອງແບບວາງ 800,000 ນະ ເຮົາຜ່ອນ 12 ເດືອນອີ່ຫຍັງຊີ້ ມັນຊິໄດ້ສ່ວນຕ່າງລົດລົງບໍ່ ຫຼືວ່າຊິ? ແມ່ນໆ ເພາະວ່າເຮົາມີ 1 ປີຫາ 7 ປີ. 1 ປີ ຫຼືວ່າ 12 ເດືອນ ເຮົາຢາກຜ່ອນ ໂດຍ 2 ປີກໍໄດ້ 2 ປີ ຫຼືວ່າ 24 ເດືອນ. ໂດຍ. ຊ້າສຸດນີ້ 7 ປີ. ຊ້າສຸດຄື 7 ປີ. ໄລຍະຍາວແມ່ນ 7 ປີເລີຍ. ສົມມຸດວ່າຄືແບບວ່າເຮົາວາງ 800,000 ເງິນມັນຈັ່ງເຫຼືອ 200,000 ກວ່າແຫຼະ. ຄັນເຮົາຜ່ອນ ເອົາສັກ 18 ເດືອນຊະ ເອົາປີເຄິ່ງເອົາ ອັນດອກມັນກໍຊິຍ່ນລົງບໍ່ ຫຼືວ່າແນວໃດອ້າຍ? ດອກເບ້ຍນີ້ມັນຈະຄົງທີ່ ເພາະວ່າດອກມັນຈະບໍ່ລົງ ດອກເບ້ຍນີ້ຕ້ອງຢູ່ 0.70 ແມ່ນ 0.77 0 ຫຍັງ? 0.70 ເປີເຊັນ. 0.70 ເປີເຊັນ. ແມ່ນ. ສົມມຸດວ່າ 100,000 ບາດນີ້ ນ້ອງຕ້ອງອອກດອກເບ້ຍເທົ່າໃດ? ແມ່ນເຈົ້າ. ສົມມຸດວ່າເຮົາຄ້າງແບບວ່າຄ້າງ 100,000 ບາດເນາະ ເຮົາຕ້ອງໄດ້ຈ່າຍດອກເບ້ຍເທົ່າໃດຫັ້ນນະ? 0.7. ແມ່ນ ດອກເບ້ຍນີ້ຈະຕົກຢູ່ 0.70 ເປີເຊັນເລີຍຄັບ ໝາຍຄວາມວ່າເຮົາເອົາຍອດຈັບມາຄູນດອກເບ້ຍ. 0.7 ມັນເທົ່າໃດ? ຖ້າໄລ່ບໍ່ເປັນນະເຮົາ ເຈົ້າໄລ່ໃຫ້ແດ່ ສົມມຸດວ່າ ສົມມຸດວ່າຕົວຢ່າງເນາະ ໃຫ້ຈ່າຍຢູ່ 800,000 ຊີ້ນະ. ສົມມຸດມັນເຫຼືອຢູ່ເທົ່າໃດບັດນີ້? ເອົາຄ່າເນາະ 20,000 ໂດຍ ເນາະ ເອົາມາຄູນ ອັນນີ້ເປັນຍອດຈັບເນາະ. ໂດຍ. ດອກເບ້ຍມັນຈະຕົກຢູ່ຕໍ່ເດືອນນີ້ 140 ຫຼຽນຕໍ່ເດືອນ. ແມ່ນ 140 ອໍ ແມ່ນ ແຕ່ດອກເບ້ຍກໍປະມານພັນປາຍ ຄັນສົມມຸດວ່າ ເທົ່າໃດກໍ 140 ຫຼຽນຕໍ່ເດືອນ. ບໍ່ແມ່ນພັນປາຍເດ້ຕົງນີ້ ມັນກໍເຮົາ ຄັນສົມມຸດເຮົາຜ່ອນ 12 ເດືອນນະ 12 ເດືອນກໍພັນປາຍໜ້ອຍເນາະ ແມ່ນບໍ່? ມັນ ອາດຈະຈ່າຍປະມານເທົ່າໃດ? ຄິດວ່າ ສົມມຸດວ່າເຮົາຈ່າຍ 800,000 ບາດນີ້ນະ 800,000 ບາດ ມັນຕົກຢູ່ເທົ່າໃດເງິນເດືອນຊີ້ນະ? ເຮົາມາວາງກ່ອນເລີຍ 800,000 ຊີ້ນະ ສົມມຸດວ່ານະ. ເທົ່າໃດອ້າຍ? 800,000 ເນາະ. ໂດຍ. ເຫຼືອຢູ່ 288,000 ບາດກັບ 172 ບາດ. ຍອດຈັບ ອັນນີ້ຍອດຈັບ ແມ່ນ ແຕ່ວ່າຍັງບໍ່ໄດ້ລວມດອກເບ້ຍ. ຍັງບໍ່ໄດ້ລວມດອກເບ້ຍຕົວນີ້ນະ. ຖ້າລວມດອກເບ້ຍມັນເທົ່າໃດ? ອັນລະພໍໄລ່ໄດ້ຢູ່ບໍ່? ໂດຍ ເຮົາຈະມາຄູນໃຫ້ດອກເບ້ຍເນາະ. 0.7 ບໍ່? ດອກເບ້ຍມັນຈະຕົກຢູ່ເດືອນໜຶ່ງ 2,000 ປາຍຕໍ່ເດືອນ. ເດືອນໜຶ່ງ 2,000 ປາຍບາດບໍ່? ແມ່ນ ຕໍ່ເດືອນ. ຕໍ່ເດືອນ. ເຈົ້າຈະປະມານວ່າຈັກປີ 1 ປີເນາະ. ໂດຍ. ເອົາລອງ 1 ປີກໍໄດ້ ເອົາ ຈະຄູນຢູ່ 12 ເດືອນ 12 ເດືອນ ເບ້ຍມັນຈະຕົກຢູ່ທັງໝົດ ທັງເງິນຕົ້ນເງິນດອກນີ້ມັນຕົກຢູ່ 240,000 240,000 ບໍ່ ສະເພາະດອກເບ້ຍນີ້. ແມ່ນໆ ອັນນີ້ດອກເບ້ຍ ສະເພາະດອກເບ້ຍໄດ້ລົງປີໜຶ່ງນີ້. ອໍ. 20,000 ປາຍ 20,000 ກວ່າບາດ. 24,000. ອັນນີ້ເຮົາເວົ້າໄລຍະສັ້ນເດ້. ໂດຍ ໄລຍະສັ້ນ. ບັດທີນີ້ຄັນວ່າສົມມຸດວ່າເງິນ 200,000 ກັບ 88,000 ກວ່າ ອັນນີ້ນີ້ ມັນຊິຕົກເດືອນໜຶ່ງເທົ່າໃດ ນ້ອງຕ້ອງຜ່ອນອ້າຍ ແບບວ່າມັນຈັ່ງຄົບປີໜຶ່ງນະ? ຮອດບໍ່ເດືອນລະ 30,000? ບໍ່ຮອດດອກເນາະ. ລອງຄຳນວນເບິ່ງ. ປະມານເດືອນໜຶ່ງປະມານສອງ ບໍ່ ຄຳນວນໃຫ້ເຮົານີ້. 20,000 ລອງເບິ່ງ 20,000 ເນາະ 20,000 ມັນ 12 ເດືອນເນາະ. ໂດຍ 280,000 288,000. ໂດຍ. ແລ້ວມາຫານ 12 ເດືອນບໍ່? ໂດຍ. ໂດຍ ເດືອນໜຶ່ງ ຕ້ອງບວກຍອດຈັດກ່ອນ. ໂດຍ. ຍອດຈັດ 300,000 ມາຫານສອງ ຈະເປັນເດືອນໜຶ່ງ 26,000 ບາດ. ເດືອນໜຶ່ງ. ແມ່ນ. ໂອ້ ມັນກໍໂຫດຢູ່ເດ້ ມັນເກືອບ 300,000 ພຸ້ນເດ້. ຄັນວ່າປະມານ 2 ປີຊິໄຄໜ້ອຍເນາະ. ແມ່ນ ປະມານ 2 ຫຼືບໍ່ກໍ 3 ປີພຸ້ນ 3 ປີ. ແມ່ນ ຄັນ 3 ປີປະມານ ຄືອ້າຍລາວວ່າ ຊິໄຄກວ່າ. ຄັນ 3 ປີນີ້ມັນຕົກເດືອນໜຶ່ງປະມານ ເຮົາກໍຫານອອກຫັ້ນ ໝື່ນເນາະ. ບໍ່ໄດ້ ດອກເບ້ຍມັນກໍສູງກວ່າອີກເດ້ຫັ້ນເນາະ. ບໍ່ນະ ດອກເບ້ຍຄົນ ດອກເບ້ຍມັນກໍຕາມເຮົາຜ່ອນເນາະ. ຕາມປີອີກເດ້ບັດນີ້ ຕາມປີອີກ. ດຽວຈະສົ່ງເປັນຕາລາງຜ່ອນໃຫ້ເບິ່ງກ່ອນກໍໄດ້. ບໍ່ ຄວາມໝາຍວ່າເຮົາຢາກຮູ້. ແມ່ນ ຢາກຮູ້ວ່າການຜ່ອນການຫຍັງມັນເທົ່າໃດຕອນນີ້ເລີຍ. ບາງເທື່ອບັດເຮົາບໍ່ຢາກເສຍດອກຫຼາຍ ເຮົາຢາກຜ່ອນສັ້ນແດ່. ຢາກຜ່ອນສັ້ນ. ຜ່ອນສັ້ນແລ້ວມັນຊິຕົກເດືອນໜຶ່ງນະ ມັນຊິປະມານເທົ່າໃດນະ. ເຮົາຍັງບວກຍັງຄູນບໍ່ເປັນເນາະ ເຮົາກໍບໍ່ເຂົ້າໃຈນະບາງເທື່ອ. ແມ່ນ. ດຽວເຮົາຄູນໃຫ້ເບິ່ງກໍໄດ້. ໂດຍ ດຽວມີແຕ່ວ່າຄູນແລ້ວອ້າຍສົ່ງໄປອັນທາງເບົາລີກໍໄດ້ ຄັນວ່ານັ້ນ ແຕ່ວ່າ ໄດ້ ບໍ່ເປັນຫຍັງ. ໂດຍ. ແຕ່ວ່າປີໜຶ່ງນີ້ ເຮົາຜ່ອນປີໜຶ່ງນີ້ເຫຼືອຕົກຢູ່ 24,000 ບໍ່ກີ້ນີ້? 26,000. ເດືອນລະ ເດືອນໜຶ່ງ 26,000. ແຕ່ 2 ປີມັນກໍຈະໝື່ນກວ່າບາດເນາະ ປະມານນັ້ນ ປະມານໝື່ນກວ່າບາດຕໍ່ເດືອນ ເຮົາຄູນກັນໄປງ່າຍໆໂລດລຸງ. ແຕ່ວ່າດອກເບ້ຍມັນກໍຊິສູງຂຶ້ນ ສູງໄປອີກຈັກໜ້ອຍເດ້. ສະເພາະວ່າເຮົາໄປຜ່ອນປີໜຶ່ງນີ້ ດອກເບ້ຍມັນຕົກຢູ່ 20,000 ກວ່າບາດ. 24,000 ກີ້ນີ້ເນາະ. 24,000. ແຕ່ວ່ານີ້ເຮົາໄລ່ຄ່າວໆໃຫ້ດອກເບ້ຍກັບທາງທະນາຄານ ແຕ່ວ່າທະນາຄານມັນຈະບໍ່ຮັບເງິນບາດ ມີແຕ່ສິນເຊື່ອນອກ. ໄລ່ຄ່າວໆ ແລ້ວກໍໄລ່ລາຍລະອຽດ. ໂດຍ ໂດຍ. ສົມມຸດວ່າທະນາຄານປະມານ 2,000 ໄຟແນນເນາະ ປະມານ 2,500 2,200 2,300 ເພາະວ່າດອກມັນສູງເດ້ ໄຟແນນເນາະ. ໂດຍ ໂດຍ. ທາງແສງໄຊນີ້ດອກເບ້ຍໜຶ່ງຈຸດປາຍ. ໂອ້ ໜຶ່ງຈຸດປາຍ. ເອົາເປັນເງິນກີບ ແຕ່ວ່າບາດກໍຊິຫຼຸດລົງມາ. ດອກມັນສູງ ຄ່ອນຂ້າງຈະສູງແດ່ ໄຟແນນເນາະ. ກໍລະນີສົມມຸດລາວມາວາງດາວ 800,000 ນີ້ກໍຍັງຕ້ອງມີຄົນຄ້ຳບໍ່? ຍັງມີຄົນຄ້ຳປະກັນຢູ່ບໍ່? ຖ້າວ່າເປັນໄຟແນນນອກ ຈະມີແຕ່ແມ່ນຄົນເອກະສານ ມີແຕ່ຜູ້ກູ້ ແລະ ຜູ້ຄ້ຳ ມີແຕ່ສອງຢ່າງ. ແບ່ງເປັນທີ່ຢູ່ ແລ້ວກໍສຳມະໂນ ຈົບ ແບ່ງເປັນທີ່ຢູ່ຄົນອອກລົດ ແລ້ວກໍມີທີ່ຢູ່ຄົນຄ້ຳ. ແລ້ວກໍມີຄົນຄ້ຳປະກັນຜູ້ໜຶ່ງບໍ່? ແມ່ນໆ. ຄືເຮົາຜ່ອນນີ້ ເຮົາຕ້ອງຜ່ອນໄປໄຟແນນນອກເນາະ. ແມ່ນ ຖ້າວ່າເປັນບາດແມ່ນເປັນໄຟແນນນອກ. ແຕ່ວ່າທະນາຄານນີ້ກໍແລ້ວແຕ່ເຣດກີບນະ ເພາະວ່າ ແມ່ນ ເຮົາເປັນກີບເດ້ທະນາຄານ. ຜ່ອນກີບກໍໄດ້ ເຮົາກໍແຕກກໍໄດ້ ສົມມຸດວ່າຫັ້ນນະ ນີ້ກໍມາ ວ່າຢາກເອົາແບບເອກະສານແບບສະດວກສະບາຍ ຜ່ານງ່າຍ ກໍເຮົາແນະນຳເປັນໄຟແນນນອກກໍໄດ້ ທາງແສງໄຊກໍຊິສົມບັດ. ຕົວມັນຄ້າງ 280,000 ບາດ ເອົາຕີໄປ 300,000 ຊະເນາະ. ແມ່ນ. ມັນຕີໄປ 300,000 ສົມມຸດວ່າ ຄັນອົດເອົານີ້ ອົດແບບປະຢັດປະຢັດໄດ້ແບບຈ້ຳນ້ຳບໍ່ຕ້ອງຄຸຍຕອນນີ້ ເຈົ້າວ່າ 2 ປີກໍເຈົ້າວ່າຊິໄດ້ພໍບໍ່ຈັກເນາະ. ກໍຈັ່ງວ່າ ແຕ່ບັດໃນກໍລະນີ 2 ປີຫັ້ນພັດ ເຮົາກໍ ການເດີນທາງເຮົາກໍຊິບໍ່ສະດວກສະບາຍບັດ ການສັນຈອນໄປມາກໍຈະຍາກ. ຄົນເຄີຍມີລົດ ແລະ ບໍ່ມີລົດ ມັນຍາກເລີຍ. ເພິ່ນຂາຍລົດເພິ່ນແລ້ວຫັ້ນນະ ຂາຍລົດໃຫຍ່ພວງ ຂາຍແລ້ວ. ຄືຂາຍລົດແລ້ວ ເກົ່າ ກໍເລີຍວ່າຢາກມາປຶກສາທາງອ້າຍເບິ່ງ ທາງຜູ້ລາວເປັນເຊວນີ້ແຫຼະ. ວ່າຊິພໍອອກແບບໃດ ພໍຜ່ອນພໍບໍ່? ເປັນໂຕແບບສະເປັກແລ້ວຂອງບ່າວລີແລ້ວບໍ່? ແຕ່ແຄັບນີ້ກໍຍັງວ່າແພງເລີຍເດ້. ດຽວເດີ ໂຕແຄັບກັບໂຕຂອງເຮົານີ້ມັນຕ່າງກັນຈັກພັນອ້າຍ ຈັກພັນຫຼຽນ? ໂອ້ ຕ່າງກັນຢູ່ປະມານຢູ່ 6,000 ນີ້ແຫຼະ ເຈັດ ຫົກ ເພາະວ່າແຄັບນີ້ 33,400 ແຕ່ໂຕນີ້ແມ່ນ 39,900 200,000 ບາດ 200,000 ພຸ້ນແຫຼະເນາະ 200,000 ປາຍໆ ບາດ 200,000 ປາຍບາດ ຕ່າງກັນນະ. ແຕ່ວ່າມັນພັດ ມັນບໍ່ໄດ້ 4x4 ຄືຂອງເຮົານີ້ ແຕ່ວ່າຂອງບ່າວລີນີ້ນະ ສະມາດແຄັບບັດໄດ້ 4x4 ສາມາດແຄັບບັດໄດ້ 4x4 ຈະໄດ້ສອງປະຕູ. ໂດຍ ສອງປະຕູເຄິ່ງ. ບ່າວບຸນນີ້ກໍປະມານວັນທີ 7 ແລ້ວຊິມາຮັບ ເດັກດຽວ ກໍໄດ້ຄຸຍກັນຢູ່ ອອກຈາກກັນກິນນີ້ແຫຼະ ບ່າວບຸນກໍໄດ້. ແມ່ນ ສະເປັກດຽວກັບຂອງອັນຕຽງເລີຍແຫຼະ. ເອົາໄອ້ຕຽງ ແຕ່ວ່າໜ້າໄມ້ເນາະ. ຄັກໄດ໋ໂຕນັ້ນ ໂຕນັ້ນລະເທົ່າໃດຫາ ໂຕນັ້ນ ເອົາບ່າວບຸນ. 43,400 ແຕ່ວ່າສ່ວນຫຼຸດຂອງເພິ່ນຄື 1,000 ຫຼຽນ 1,000 ເ ຫຼືຢູ່ ອັນນີ້ຍັງບໍ່ໄດ້ມີສ່ວນລົດບໍ່ ໂຕນີ້ອ້າຍ ທີ່ອ້າຍເວົ້າມານີ້? ແມ່ນໆ ຍັງບໍ່ທັນມີສ່ວນລົດ. ສ່ວນຫຼຸດເຮົາແມ່ນ 500 ຫຼຽນ. ແລ້ວມີຂອງແຖມ ກ້ອງໜ້າລົດ ມີຕິດຟີມ ປະກັນໄພ ມັນມີທັງກ້ອນ ແບບຂອງແຖມແບບຂອງອັນເລີຍແຫຼະ. ບໍ່ມີລົດໄຟຟ້າບໍ່ລອບນີ້? ໂອ້ ມີແຕ່ເວັບໄທ. ເອົາເວັບໄທເລີຍບໍ່? ເພາະວ່າຂອງແຖມນີ້ຈະມີແຕ່ລຸ້ນສີ່ ແລ້ວແຕ່ຊ່ວງເນາະ. ແມ່ນ ແລ້ວແຕ່ຊ່ວງ ມີແຕ່ລຸ້ນສີ່ປະຕູຕ່ຳ ເນື້ອຫາໂຕທັອບ ສາມາດແຄັບຫາໂຕ ຕອນດຽວຈະບໍ່ມີ ບໍ່ມີເນາະ. ມີແຕ່ຊຸດ 500 ຂອງແຖມ. ຂອງແຖມກໍເວົ້າເຖິງວ່າ ຄັນເງິນພໍນະ ບໍ່ໄດ້ຢາກໄດ້ຂອງແຖມດອກດຽວນີ້ ຢາກເອົາມາເປັນສ່ວນລົດໄປເລີຍ. ເອົາເປັນສ່ວນລົດເລີຍ. ໄດ້ ເຮົາຕັດ ແຕ່ວ່າມັນຄືມັນລົດມັນຈຳເປັນຫັ້ນນະ. ແຕ່ວ່າ ຖ້າລວມໄລ່ສ່ວນລົດໄດ້ກິນນີ້ 1,088,000 ບາດ ຖ້າອ້າຍລົດໄດ້ເຫຼືອເທົ່າໃດບາດນີ້? ໂດຍ ອ້າຍລອງເບິ່ງ 32,900. ອ້າຍລອງຕີເປັນບາດໃຫ້ເບິ່ງບາດນີ້. ລ້ານກັບ 71,882 ບາດ. ໂອ້ ເຣດລົງເດ້ມື້ນີ້ ສຳລັບເຣດມື້ນີ້ ເຫຼືອ 1 ລ້ານ ເບິ່ງ 71,000 ເຫຼືອ 1,071,882 ບາດ. ໂດຍ ນີ້ລາຄາ ລາວໄລ່ລາຄາສ່ວນລົດໃຫ້ອີກ. ເພາະວ່າວ່າງຫັ້ນເຮົາຍັງໄລ່ລາຄາເຕັມ ແຕ່ວ່າລົດທີ່ແບບວ່າມັນຊິເຂົ້າມາເລັວໆນີ້ນະ ມັນບໍ່ມີແລ້ວວະ. ມັນນີ້ລົດໄດ້ມື້ໃດອ້າຍ ສົມມຸດວ່າ? ລົດນີ້ຜະລິດຢູ່ທ້າຍເດືອນ 7 ນີ້ຈະໄດ້ຢູ່ເດືອນ 8. ເພາະວ່າໂຕເຮົາແນະນຳເຈົ້າວ່າໃຫ້ຈອງໄວ້ກ່ອນນະ ທີ່ຈອງໄປແລ້ວ ຈອງຄັນດຽວເດ້. ຮຽບຮ້ອຍແລ້ວ. ແມ່ນ ເພາະວ່າໃຫ້ຈອງໄວ້ກ່ອນນີ້ໄດ້ພາຍໃນເດືອນ 7 ນີ້ ຕົ້ນເດືອນ 7 ນີ້. ບໍ່ທັນຊ້ຳບາດນີ້. ນີ້ກໍຂອງອັນບ່າວບຸນນີ້ກໍໂຊກດີໄດ໋ ເພາະວ່າ ຫຼຸດຈອງ. ແມ່ນ ລູກຄ້າເປັນເອກະສານລົງມາ. ອໍ ເພິ່ນຊິດາວບໍ່ຫະ? ແມ່ນໆ ເພິ່ນດາວ. ໂອ້ ເພາະວ່າເພິ່ນຈະດາວແລ້ວກໍເຄຣດິດເພິ່ນມັນບໍ່ຄວບຄຸມກັບລາຍຈ່າຍຂອງແຕ່ລະເດືອນ ຫຼືວ່າຫຼຸດຈອງ ເຮົາກໍເລີຍໂຍກມາໃຫ້ເພິ່ນຊະ ຫຼືວ່າໂຊກດີໄດ້ໄປນະ ແບບຊີ້ແຫຼະ. ແຕ່ວ່າບໍ່ໄດ້ ບາງທີແບບມັນມີຄັນໜຶ່ງເນາະ ທີ່ວ່າຈອງໄປແບບ ຄືວ່າເອກະສານບໍ່ຜ່ານເນາະ ກໍໂຍກໃຫ້ໄດ້. ຄັນຄືຂອງບ່າວບຸນສີ່ປະຕູ ຍົກສູງ 4x4 ພີ່ນ້ອງ ວີຄຣອສ ມັນຈະເປັນວີຄຣອສ ວີຄຣອສ ຖ້າຝັ່ງໄທ ເປັນໄຮແລນເດີ ຖ້າຝັ່ງໄທເວົ້ານະ. ໂດຍ ລາຄາບາດເທົ່າໃດ ໄລ່ໃຫ້ເຮົາແດ່ ລົບກວນ ລວມສ່ວນລົດສ່ວນຫຍັງເບິດເລີຍນະ. ຂອງບ່າວບຸນນະ. ເຈົ້າ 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 ໃຫ້ລາວໄລ່ເຣດມື້ນີ້ໃຫ້ເບິ່ງນີ້. ອັນນີ້ລວມລາຄາສ່ວນລົດແລ້ວພີ່ນ້ອງເອີຍ. ລາຄານີ້ເລີຍ ເຫຼືອ 1,381,300 ກວ່າບາດ. ອັນນີ້ເປັນເຣດ ມັນສ່ຳກັບລົດເຮົາໄດ໋ນີ້ ເອົາໄປມານີ້. ຊ່ວງເຮົາຊື້ນະມັນແພງເນາະ ຈັ່ງນັ້ນເຣດເງິນຫຼຽນຂຶ້ນໄດ້ 36 ຜູ້ໃດເອົາຊື້ຕອນນັ້ນ. ແມ່ນ ເຣດ 36 ແຕ່ວ່າລາຄາຄືເກົ່າຫັ້ນນະ. ແມ່ນ ແຕ່ວ່າເວົ້າພື້ນວ່າລາຄາລາວນະອັນເກົ່າ ແຕ່ວ່າເຮົາ ເວົ້າງ່າຍວ່າຄັນເຮົາມີເງິນຫຼຽນນະ ຄັນເຮົາມີເງິນຫຼຽນຢູ່ແລ້ວນະ ໄດ້ປຽບ. ຢາກເອົາທ້າຍປີກໍລາຄາເກົ່າ ລາຄາເກົ່າຕະຫຼອດການ. ແຕ່ວ່າເຮົາ ດ້ວຍຄວາມທີ່ເຮົາມີເງິນບາດ ແລ້ວເຮົາມາແລກເງິນຫຼຽນ ແລ້ວມັນເຣດມັນບໍ່ສ່ຳກັນແລ້ວ ບັດນີ້ແຕ່ລະເດືອນ ຂຶ້ນໆລົງໆຫັ້ນນະ. ໂດຍ ລົງແຮງເດ້ນີ້ອ້າຍ ນີ້ລົງແຮງ. ຊ່ວງຫຼັງຍັງຢູ່ໃນ 33 ຢູ່ ແຕ່ວ່າເປັນ 32 ແລ້ວ. ຄັນວ່າແບບເຮົາຊື້ຊ່ວງນີ້ເລີຍນະ ມັນກໍຊິໄດ້ດີຂຶ້ນເນາະ ແຕ່ວ່າເຮົາແລກເປັນບາດ. ແມ່ນ ເຮົາມີເງິນບາດແລ້ວມາແລກຫຼຽນ ມັນລົງແດ່. ເວົ້າງ່າຍວ່າເຮົາເອົາເງິນບາດໄປຊື້ເງິນຫຼຽນນະ ເຈົ້າ ເພື່ອມາຈ່າຍອ້າຍລາວນະ. ເຈົ້າ ມັນກໍຊິ ກໍໄດ້ດີແດ່ຫັ້ນນະ ຊ່ວງທີ່ວ່າເງິນຫຼຽນຂຶ້ນ ເຮົາເອົາເງິນບາດໄປຊື້ເງິນຫຼຽນແລ້ວ ມັນຕ້ອງໃຊ້ເງິນຫຼາຍຂຶ້ນ. ໃຫ້ເຈົ້າເມືອງຕັດສິນໃຈກ່ອນບໍ່ ຫຼືວ່າຈະຈອງເຮົາເລີຍ ສາມາດແຄປ ມັນຕ້ອງໄດ້ລໍຖ້າ ຄືວ່າ ລໍຖ້າອີກດົນປານໃດບັດນີ້? ປະມານ ເປັນ 2 ເດືອນພຸ້ນຈັກເນາະ ເດືອນເຄິ່ງ ຫາສອງ ໄລ່ຊິ 2 ເດືອນເລີຍ. ໂຕໃດຊິມາໄວໆນີ້ ສົມມຸດວ່າ ໂຕຊິມາໄວນີ້ ມາກໍມີແຕ່ລູກຄ້າສັ່ງຈອງ. ແບບຂອງເຮົານີ້ຊິມາໄວຢູ່ບໍ່? ໂຕນີ້ບໍ່ ກໍຕ້ອງໄດ້ສັ່ງຈອງຄືກັນ ສັ່ງຈອງ. ລົດບໍ່ມີໃນສະຕັອກເລີຍເດ້ພີ່ນ້ອງ. ຕອນມາເບິ່ງຊ່ວງລົດບາວລີປີກາຍນີ້ກໍຍັງວ່າຫຼາຍນີ້. ຄືລົດນີ້ເຂົາປະກອບມາເປັນຄັນຈາກຍີ່ປຸ່ນເລີຍວ່າ. ແມ່ນ. ສົ່ງມາແຕ່ພຸ້ນເລີຍ. ຄັນຈາກໂຮງງານເລີຍ ແລ້ວກໍໃສ່ລົດສະໄລມາ ເຂົ້າສາງຄັນນັ້ນແຫຼະ ແລ້ວກໍເຂົ້າ ຜ່ານໄທບໍ່? ແມ່ນ. ຜ່ານມາທາງຝັ່ງໄທ. ແມ່ນ ຈີເພັດ. ອໍ ຕອນລົດ ເຂົ້າສາງຄັນນັ້ນແຫຼະ ແລ້ວກໍເຂົ້າໂຊລຸມເຮົາ. ຕອນນີ້ລົດໃນສະຕັອກອ້າຍ ທັງປາກເຊ ທັງວຽງ ທັງນີ້ ມີເປັນແບບໃດ? ເປັນກະບະ? ຕອນນີ້ມີແຕ່ຕອນດຽວ ໂຄວິດ ຕອນນີ້ທີ່ວ່າຍັງວ່າງ. ອໍ ສີ່ປະຕູກໍເບິດເລີຍ? ເບິດແລ້ວ ຂາດຈອງໄປແລ້ວ. ເທົ່າໃດຫາ ຕອນດຽວໂຟວິນຫາ? ຕອນດຽວໂຟວິນຈະຕົກຢູ່ລາຄາ 29,900. 29,900 ຍັງຖືກລົງອີກ. ໂດຍ ແຕ່ວ່າຕົວຕ່ຳບໍ່? ມັນຈະເປັນຕົວສູງ ຕົວສູງຄືກັນ. ແຕ່ວ່າຕອນດຽວນະ ມັນ ນ້ອຍໂພດເນາະ. ມັນນ້ອຍໂພດ. ສາມາດແຄປຄືອ້າຍມັກໄປລຸຍໆໃສ່ເຄື່ອງໃສ່ ຕົວເຕ້ຍເດ້ ມີບໍ່? ຕົວເຕ້ຍມັນຈະເປັນ 4x2 ແມ່ນ ມີ ມີສີ່ປະຕູ. ຕົວເຕ້ຍມັນຈະເປັນແຄບຕອນດຽວ ເປັນຕອນດຽວຄືກັນອີກ. ໂອ້ ຕົວເຕ້ຍສີ່ປະຕູກໍມີຄືກັນ. ຕອນນີ້ມີບໍ່? ຕອນນີ້ຕ້ອງໄດ້ສັ່ງ ລົດບໍ່ມີໃນສະຕັອກເລີຍ. ເວົ້າງ່າຍວ່າລົດຢູ່ໃນລາວນີ້ບໍ່ມີເລີຍ. ແມ່ນ. ອັນເຮົາ ຖ້າຕົວເຕ້ຍສີ່ປະຕູເທົ່າໃດຫາລາຄາ? ລາຄາ 38,800 38,500. ສີ່ປະຕູບໍ່? ແມ່ນ. ເອົ້າ ມັນຈະຕ່າງກັນແຕ່ວ່າຕົວຕ່ຳຕົວສູງ ທາງໃນນີ້ອັນດຽວກັນເບິດ ຕ່າງແຕ່ວ່າຕົວໜຶ່ງຕ່ຳຕົວໜຶ່ງສູງຊື່ໆ. ແບບດຽວກັບຂອງເຮົາເລີຍທາງໃນ. ຕ່າງແຕ່ວ່າ ໂອ້ ກໍ ສ່ຳກັນກັບຕົວນີ້ເລີຍ. ກໍໂຫດຢູ່ ຢາກໂຫດໆຢູ່ເດ້ເນາະ. ໂຫດຢູ່. ຕ່າງແຕ່ວ່າຕົວນີ້ເປັນຕົວສູງ ຕົວນັ້ນຕົວຕ່ຳ. ໂດຍ ໂດຍ. ຕ່າງກັນແຕ່ນີ້ແຫຼະ. ເຈົ້າ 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 ເຈົ້າ. ແມ່ນ. ເຈົ້າ. ກະຈ່າງລະພີ່ນ້ອງເອີຍ ເພາະວ່າລົດນະເພິ່ນກະນຳເຂົ້າເທື່ອລະເລັກເທື່ອລະໜ້ອຍນະ ແລ້ວກະຊ່ວງນີ້ກະມັນລູກຄ້າຫຼາຍແດ່ ພໍຂີ່ໄປທາງໃດກະເຫັນແຕ່ດີແມັກໄດ໋ ຊ່ວງນີ້ກະໄດ້. ໃຊ້ດີເນາະ. ດີແມັກໃຊ້ດີ ປະຢັດນ້ຳມັນ ກະຖືວ່າຍອມຮັບເພິ່ນຢູ່ພີ່ນ້ອງ ເລື່ອງປະຢັດນີ້ບໍ່ຖຽງໂຕນີ້ ເພາະວ່າເຮົາເດີນທາງຕະຫຼອດ. ປະຢັດ ປະຢັດ. ແມ່ນ. 7 ຫຼັກ 8 ຫຼັກ. 70 78 ຫຼັກມັນຂຶ້ນນະ 17 ຕໍ່ລິດ. ຫຼັກຕໍ່ລິດນະ. ແຕ່ອໍໂຕ້ນີ້ກໍຊິບໍ່ໄດ້ອໍໂຕ້ ໂຕ້ບໍ່ໄດ້ແລ້ວອໍໂຕ້. ມັນຊິກິນ ໂດຍ. ແມ່ນ. ເອົາຈະໄດ້ ມັນລໍ 2 ເດືອນກວ່າພຸ້ນ. ເດືອນປາຍ. ເດືອນປາຍ. ເພາະວ່າມັນຈະໄດ້ຢູ່ໃນຊ່ວງທ້າຍເດືອນ 8 ປະມານທີ 20 ປາຍເດືອນ 8 ເພາະວ່າລົດຢູ່ໃນຖານຜະລິດຊ່ວງທ້າຍເດືອນ 7 ເນາະ. ແມ່ນ. ທ້າຍເດືອນ 8 ມັນຈະເປັນຈັ່ງຊີ້ນະ ເພາະວ່າລົດເຮົາມັນບໍ່ມີໃນສະຕັອກ ຕ້ອງໄດ້ສັ່ງຈອງ ເພາະວ່າແຕ່ລະເຂດກໍຕ້ອງໄດ້ສັ່ງຈອງຄືກັນ. ເວົ້າອີ່ຫຼີ ເວົ້າແບບຫຼອນໆເລີຍ ຖ້າຕອນນີ້ມີເງິນຈັກແສນ ເວົ້າເປັນເງິນບາດ ຄັນວ່າ ມີເງິນບາດນະ ຄັນເປັນເຄາະຂອນມາຊິໃສ່ດີນະ ໄດ້ ມີເງິນຢູ່ 890,000. ເບິດເລີຍບໍ່? ບໍ່ໄດ້ເຫຼືອເລີຍບໍ່? ບໍ່ໄດ້ເຫຼືອເລີຍ. ບໍ່ວ່າກັນເຫຼືອ ບໍ່ໄດ້ເຫຼືອເລີຍ ໄດ້ເງິນໃນບັນຊີນີ້ 890,000. ອັນຢ່າງໜ້ອຍກໍໄວ້ 90,000 ຊະ ໄວ້ເພື່ອເຈັບເປັນເອັນອຸ່ນ. ນັ້ນແຫຼະ ຈັ່ງວ່ານະ. ຕີມາເປັນ 800,000 800,000 ທີ່ເວົ້າດຽວນີ້ເນາະ. 800,000 ຫັ້ນນະ 800,000 ແຫຼະ. ບັດທີນີ້ບາງເທື່ອເຮົາບັດ ເຮົາກໍເພື່ອເຮົາຫາເງິນບໍ່ທັນຫັ້ນນະ. ແນວມັນ ແນວມັນ. ແຕ່ວ່າຄັນສົມມຸດວ່າ ຈັກຊິວ່າແນວໃດນະ ຄັນຊ່ວງເງິນຂຶ້ນຊີ້ ຄັນມີລົດເລີຍນະ ເຮົາກໍຢາກເອົາຫັ້ນນະ. ເວົ້າງ່າຍວ່າມັນຊ່ວງ ສົມມຸດວ່າອີກ 2 ເດືອນພາຍໜ້າໄປ ມັນເງິນຫຼຽນຂຶ້ນນະ. ເລີ່ມຢາກຂຶ້ນ ເລີ່ມຢາກຂຶ້ນໄດ້ ຄັນຮອດຍາມຝົນຍາມນັ້ນອີກ. ຊ່ວງນີ້ລົງແຮງຢູ່ຊ່ວງນີ້. ເພາະວ່າມັນ ໂດຍ ມີແຕ່ວ່າເຮົາເມື່ອຖາມ ມາພາເພິ່ນມາຖາມຂໍ້ມູນເບິ່ງ ເພາະວ່າເພິ່ນຫາກໍມາ ຊິບໍ່ໂດດເດັ່ນຄືໂຕນີ້ກັບໂຕນັ້ນ ເພາະມັນກໍຈະມີແຕ່ໂຟວິນເນາະ ມີໂຟວິນ ມີຈັກເກົ່າກັບປຸກນັ້ນ. ໂດຍ. ຄອນໂຊນໜ້າກໍຈະເປັນຟັງຊັນແບບນີ້ ມັນຈະບໍ່ເປັນຈໍເຂົ້າອີກແບບນີ້. ຕາມເຮົາສົ່ງໃຫ້ທາງ ໂດຍ ໂດຍ ໂດຍ. ເປັນ ຈະເປັນແບບ ອອບຊັນກັບທຳມະດາ ເປັນແບບນີ້ ເບາະເປັນເບາະຜ້າ ເບາະຜ້າເນາະ. ເປັນແບບນີ້ແຫຼະ ເພາະວ່າສະໝັກແອັບຊິເວົ້າວ່າເປັນລົດລຸຍເນາະ ເປັນລົດ ໂດຍ ໂດຍ. ມັນກໍເໝາະກັບຊຸມເຮົາຢູ່ ໂດຍ ເຮົາໄປປ່າໄປເຂົາຕະຫຼອດຫັ້ນນະ ອອກໄປນີ້ກໍ ຈໍນີ້ມັນຈໍລຸ້ນຂອງລຸງຕະກີ້ບໍ່ລິ? ມັນຄົນລະຢ່າງກັນ. ມີກ້ອງຖອຍຢູ່ເຫຼືອວະ? ບໍ່ມີເດ້ນີ້ ເບິ່ງຊົງນີ້. ໂຕນີ້ບໍ່? ໂຕນີ້ຈະບໍ່ມີ ບໍ່ໄດ້ມີຮອດກ້ອງຖອຍຊ່ຳໃດ. ແມ່ນ. ຈະບໍ່ມີກ້ອງຖອຍເລີຍ. ຈະໃຫ້ມາແຕ່ເປັນໂຟວິນຊື່ກັນເນາະ. ກ້ອງຖອຍບໍ່ມີບັດນີ້ ແຕ່ເຮົາໄປຕົກໄປແຕ່ງເອົາຢູ່ນອກກໍໄດ້ ໂຕນີ້ບໍ່ມີບັນຫາ. ຄັນວ່າອັນນັ້ນ ຄັນວ່າບໍ່ຊີຣຽສ. ກ້ອງໜ້າລົດນີ້ແມ່ນເຮົາຈະແປງໃຫ້ ກ້ອງໜ້າລົດ. ແຕ່ຄວາມໝາຍວ່າເຮົາເຄີຍໃຊ້ກ້ອງຖອຍຫັ້ນນະອ້າຍ ມັນໄດ້ລຶ້ງຕາແລ້ວອັນນີ້. ແຕ່ເອົາໂຕນີ້ເລີຍຊັ້ນ ໄດ້ກ້ອງຖອຍ. ເອົາໂຕນີ້ມັນລາຄາມັນໂພດ ຕ່າງກັນ 200,000 ປະມານ 200,000 ໜ້ອຍໆ. ລຸ້ນອື່ນກໍມີ 6,500 ຫຼຽນ. 200,000 ກວ່າບາດຕ່າງກັນ ແຕ່ວ່າໄດ້ທຳມະດາ ບໍ່ແມ່ນໂຟວິນ ຄືລົດບໍລີນີ້ແຫຼະ. ເພາະວ່າເປັນລົດໃຊ້ງານ ເປັນລົດແບບວ່າໄປຄອບຄົວຫຼາຍ ແຕ່ໂຟລຸ້ນຂອງບໍ່ບຸນກໍຍັງສ່ຳກັນກັບຂອງເຈົ້າຕອນນີ້ເນາະ ຄັນມັນມີລົດນະ ລາຄາມັນນະ ໄລ່ເລ່ຍກັນ ສ່ຳກັນ ຄັນເລດຕອນບໍ່ 42 ຢູ່ ແຕ່ວ່າມັນເງິນເດືອນມັນລົງແລ້ວ ມັນຕົກຢູ່ລ້ານ ມັນສ່ຳລົດບໍລີຊື້ຕອນນັ້ນພຸ້ນ. ບໍລີຊື້ຕອນນັ້ນກໍ ມໍລ້ານສີ່ຄືກັນ. ໂດຍ ມໍລ້ານສີ່. ເພາະວ່າເຮົາຊື້ຊ່ວງເງິນຂຶ້ນ ມັນ 36 ແຕ່ເງິນຫຼຽນລາວລະສ່ຳເກົ່າ ເງິນໃນຮ້ານລາວນະ ມັນບໍ່ໄດ້ຫຼຸດ ບໍ່ໄດ້ຂຶ້ນ ບໍ່ໄດ້ລົງ. ລາຄາເງິນຫຼຽນ ຕາຍໂຕຢູ່ແລ້ວ ເຮົາຂາຍເງິນຫຼຽນ ເປັນເງິນຫຼຽນຕາຍໂຕນະ. ໂດຍ ໂດຍ. ເລດຂຶ້ນລົງຕາມຕົວນີ້ເລີຍ. ຖອນຫາຍໃຈໃຫຍ່. ເມືອຄິດເບິ່ງກ່ອນບໍ່ ຫຼືວ່າຈັ່ງໃດ? ມັນກໍຕ້ອງແບບນັ້ນແຫຼະ ເມືອຄິດເບິ່ງກ່ອນວ່າ ຕັດສິນໃຈ ປຶກສາຄອບຄົວກ່ອນວ່າຊິເອົາຈັ່ງໃດ. ແຕ່ວ່າສະເພາະແຄັບລຸງກໍວ່າມັນຍັງໜັກເຕີບຢູ່ເດ້. ແລ້ວບັດອອບຊັນບໍ່ມີ ກ້ອງຖອຍເຮົາບໍ່ມີອີກບັດ. ແມ່ນໆ. ຍາກຢູ່ເດ້ ຄົນເຄີຍມີກ້ອງຖອຍ ແມ່ນ ບໍ່ມີກ້ອງຖອຍ. ຄືມັນກໍຊິ ໄດ້ຢ່າງເສຍຢ່າງ. ບໍ່ລຶ້ງຫັ້ນແຫຼະ ແຕ່ວ່າຄັນວ່າເຮົາບໍ່ຊີຣຽສກໍ ໄດ້ ກໍໄດ້ເນາະ. ແຕ່ວ່າບໍ່ໄດ້ເລີຍ ຄືເຮົານີ້ບໍ່ຖະໜັດເລີຍ ບໍ່ມີກ້ອງຖອຍ ຕ້ອງມີຄົນໂບກແດ່ຈັກໜ້ອຍ. ມັນຈັກຊິວ່າແນວໃດວະ ມັນເວົ້າຍາກເດ້ ເວົ້າຍາກ ມັນເວົ້າຍາກເລື່ອງເງິນນີ້ແຫຼະ ດຽວນີ້ນະ ມັນບໍ່ພໍເລື່ອງເງິນນີ້ແຫຼະ. ຄັນມີເງິນອີ່ຫຼີຢາກໄດ້ໂຕໃດ? ຄັນມີເງິນ ຄືຂອງບ່າວບຸນເລີຍບໍ່? ຄັນມີເງິນອີ່ຫຼີກໍຢາກໄດ້ໂຟພຸ້ນແຫຼະ. ຄືຂອງບ່າວບຸນພຸ້ນແຫຼະເນາະ. ໂດຍ. ຄັນຄືຂອງບ່າວບຸນກໍຕ່າງກັນປະມານເປັນ 300,000 ປາຍພຸ້ນແຫຼະເນາະ ອ້າຍເນາະ. ຕ່າງກັນ 300,000. ຕ່າງກັນ 300,000 ແມ່ນບໍ່ອ້າຍ? ແມ່ນແນ່ເນາະ. ພຸ້ນແຫຼະ. ຂອງບ່າວບຸນກັບ 1,380,000 ອັນນີ້ມັນ 1,100,000 ບໍ່ແມ່ນ 1,088,000 ບາດ. ຈະລື່ນຢູ່ 9,000 ຢູ່ 9,000 ຫຼຽນ. ໂດຍ 9,000 ຫຼຽນ. 290,000. 290,000 ລື່ນກັນ 290,000. ຫາ ກໍບໍ່ໄດ້ຫຼາຍປານໃດເດ້ລຸງເອີຍ ແຕ່ວ່າພື້ນມັນແຮງຂຶ້ນໄປເລື້ອຍໆ ເຮົາກໍບໍ່ໄຫວເນາະ. ແມ່ນ. ເຂົ້າໃຈຢູ່ໂຕນີ້ ໂອ້ ເສຍດາຍເດ້ ເນາະ ຕອນເຈົ້າຊື້ເນາະ. ແມ່ນ. ສູງແຮງກວ່າ 36 36 36 ກວ່າ. 35 36. ແມ່ນ 36 ໄດ້ເຮົາຊື້ຕອນນັ້ນນະ 36 ປາຍໆ ອີກຊ້ຳໜ້ອຍໆ ນະ ຕອນບ່າວຕຽງຊື້ຄືກັນ ຕອນບ່າວຕຽງຊື້ລົດລາວ. ມີແຕ່ວ່າຊິເມືອຕັດສິນໃຈເບິ່ງກ່ອນ ຖາມຄອບຄົວເບິ່ງກ່ອນ. ໂດຍ. ແມ່ນ ກັບອີກຢ່າງກະ ອັນນັ້ນ ມີໂປຣໂມຊັນນີ້ ມັນເບິດເດືອນແນ່ ມີສ່ວນລົດ ຈະຢູ່ໃນຊ່ວງທ້າຍເດືອນນີ້. ໂປຣໂມຊັນຫຼຸດ 500 ຫຼຽນໂຕນີ້. ແຕ່ວ່າ ແຕ່ວ່າບໍ່ມີແຖມຄຳຊ່ວງນີ້ເນາະ ເນາະ. ບໍ່ ຈະບໍ່ມີແຖມຄຳ ຈະມີແຕ່ຕິດຟີມ ແລ້ວກະນ້ຳມັນເຕັມຖັງ ປະກັນໄພ ຄ່ານ້ຳກ້ອນ ມີເຄື່ອງອັດສີດລູກຄ້າ ແລ້ວມີອຸປະກອນສຸກເສີນທີ່ວ່າເຮົາແຖມໃຫ້. ເຈົ້າ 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 ເຈົ້າ. ແຕ່ວ່າສົມມຸດວ່າອ້າຍຈະບໍ່ຮັບເອົາຂອງແຖມ ເຮົາສາມາດຕັດເອົາເປັນສ່ວນຫຼຸດໃຫ້ໄດ້. ໄລ່ມູນຄ່າມັນມາ. ໂດຍ. ບໍ່ເອົາ ເທົ່າໃດ ເທົ່າໃດ. ບໍ່ເອົາຕິດຟີມ ບໍ່ເອົາ ໂດຍ ໂດຍ. ຫຍັງ. ຟີມຕ້ອງຕິດ. ເຮົາຕັດເປັນສ່ວນຫຼຸດໃຫ້ໄດ້ ໄດ້ ເພາະວ່າອ້າຍບໍ່ເອົາ. ພີ່ນ້ອງ ກໍຍັງມືກຸມຂະໝັບຄືເກົ່ານະ ເພາະວ່າມັນເງິນ 200,000 ກວ່າບາດ ຈັກເຮົາຊິຫາໃສນະ ເວົ້າງ່າຍ. ຕ່າງກັນ 290,000 ໜຶ່ງບໍລາວວ່າ. ແມ່ນ ຕ່າງກັນ 290,000. ລຽນກັນຕົກຢູ່ 9,000 ຫຼຽນ. ຂະໜາດວ່າແຄັບແລ້ວເຈົ້າກໍຍັງຂາດຢູ່ເປັນ 300,000 ພຸ້ນເດ້ແມ່ນບໍ່? ແມ່ນ. ບາດນີ້ລະມາລື່ນອີກ ມັນຂາດເປັນ 600,000 700,000 ພຸ້ນເດ້ບາດນີ້. ຂາດກັນ ແມ່ນ ໜັກຢູ່. ມັນກໍແຮງຂາດຫຼາຍເພີ່ມໄປອີກນະ. ໄປຊັ້ນນະ ໄປບໍ່ ຫຼືວ່າຈັ່ງໃດ? ມີແຕ່ວ່າເມືອປຶກສາກັບລູກກັບເມຍກ່ອນແຫຼະ ວ່າສະຫຼຸບວ່າມັນຄືແຄັບນີ້ ມັນມີແຕ່ແບບນີ້ແມ່ນບໍ່ອ້າຍ ແຄັບ? ແມ່ນໆ ຈະມີແຕ່ ສີດຽວພ້ອມ. ມີແຕ່ສີຂາວ ແລ້ວກໍສ່ວນໜຶ່ງ. ແຕ່ວ່າເລື່ອງພວກອັນນີ້ນີ້ບໍ່ມີເນາະ ແບບວ່າຈໍ ກ້ອງຫຼັງກ້ອງຫຍັງຊິບໍ່ມີເນາະ? ບໍ່ມີ. ສະເປັກໃຫ້ມາຈະເປັນແບບນີ້ເລີຍ. ສະເປັກແບບ ເວົ້າງ່າຍ ອອບຊັນບໍ່ໄດ້ຫຼາຍ. ບໍ່ໄດ້ມີເປັນບໍ່ຜາຍ. ແມ່ນ ຈະໃຫ້ມາແຕ່ໂຄວິດ ກະປຸກເກົ່າ. ເວົ້າງ່າຍວ່າລົດລຸຍຫັ້ນແຫຼະ ເວົ້າງ່າຍຊະ. ລຸຍລົດອອກສະໜາມ. ໂດຍ ລົດອອກສະໜາມ. ອອກສະໜາມເລີຍ. ອອກເຂົາ ຂຶ້ນເຂົາສະບາຍ. ລົດລຸຍ ລົດສະໜາມ ແຕ່ວ່າເຮົາບັດຖະໜັດຖອຍແບບນີ້ເນາະ ບາງເທື່ອລົດຫາຕໍ່ໄມ້ຢູ່ເລື້ອຍໆນະ. ແມ່ນ ຍາກຢູ່. ຕັດສິນໃຈເບິ່ງງ່າຍບໍ່ຕ້ອງໄດ້. ໄປ ຢ່າມາອ້າຍລາວ ມັນຊິປິດຮ້ານ. ໂດຍ ໂອເຄ ໃຊ່ເນາະ ຈັ່ງໃດກໍຂອບໃຈຫຼາຍໆເດີ. ຂອບໃຈຫຼາຍໆ. ມີແຕ່ວ່າຕັດສິນໃຈໄດ້ ດຽວຊິເຂົ້າມາໃໝ່. ໂດຍ ກັບເມືອເບິ່ງໄລ່ເບິ່ງກ່ອນ ດອກບົງດອກເບ້ຍ. ແຕ່ວ່າອັນເຮົາຖາມອັນນີ້ນີ້ ໂຕຄ່າເຮົາພາມານີ້ກໍໄດ້ບໍ່? ໄດ້ ໄດ້ ໄດ້. ໂຕຄ່ານີ້ 200 ຫຼຽນ ແຕ່ວ່ານັ້ນລະ ເຮົາຊິຕັດໃຫ້ເປັນສ່ວນລົດໃຫ້ລາວເລີຍນະ ຄັນວ່າໄດ້ມາ. ແມ່ນ ກໍໄປຮອດມື້ນັ້ນກ່ອນໄປ. ໂອ້ຍ ສົມມຸດນີ້ກໍເວົ້າພື້ນກັນກ່ອນຫັ້ນນະ. ໂດຍ ຂອບໃຈຫຼາຍໆເດີ ຢູ່ດີມີແຮງເຈົ້າ. ໂດຍ ມີແຕ່ວ່າຮອດອັນນີ້ກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ອັນນີ້ໃດກໍເມືອອັນນີ້ກ່ອນເດີລຸງເດີ. ໂດຍ. ເອົາລົດລາວຊິອອກໄປຈັ່ງນີ້ບໍ່? ມັນກໍເດີ ຈັບໃຫ້ນີ້ ຈັບໃຫ້ນີ້ລຸງ ລາວຊິອອກແລ້ວ. ໄປພີ່ນ້ອງເອີຍ ເຮົາກໍຊິເມືອແລ້ວໄດ໋ບາດນີ້ເນາະ. ໄປພີ້ ອັນໄປອັນວ່າສົ່ງໄປ ລາວຢູ່ພີ້ບໍ່? ໂດຍ. ເຕັກພີ້ບໍ່? ແມ່ນໆ ຢູ່ທາງອັນວ່າ ດຽວໂທມາລະ. ໂອເຄ. ໂດຍ ອ້າຍສະບາຍດີ ອ້າຍຢູ່ໃສເຈົ້າ? ໄປລຸງ ໄປພີ່ນ້ອງເອີຍ ເຮົາກໍຊິໄປວຽກໄປງານຕໍ່ບາດທີນີ້. ໂອ້ຍ ໂຫດກັນແລ້ວເນາະລຸງເນາະ. ໂຫດ ໂຫດ ໂຫດ. ມັນກະບໍ່ໂຫດດອກ ບໍ່ເລື່ອງເຮົາມັນ ເງິນທອງບໍ່ພໍ ແລ້ວມັນກະຄືໂຫດຫັ້ນນະ. ມັນຂາດຫຼາຍ. ແມ່ນ ລຸງກໍຂາດ. ໂຕແຄັບນີ້ກໍມີຂໍ້ດີຂໍ້ເສຍອີກເດ້ ນີ້ກໍໄດ້ ຈໍຖອຍກໍບໍ່ມີຢູ່. ຈໍວິທະຍຸບໍ່? ແມ່ນເປັນຈໍວິທະຍຸຊື່ໃດ ຄັນຊິຟັງເພງກໍສຽບສາຍເອົາ ຕໍ່ກັບລຳໂພງ. ບໍ່ຮູ້ວ່າເຊື່ອມບລູທູດໄດ້ຫຼືບໍ່ຫະ ເນາະ. ເປັນອອບຊັນໂຕຕ່ຳທີ່ສຸດນະ ອອບຊັນນະ. ໂດຍ. ແບບທຳມະດາເລີຍແຫຼະ ທຳມະດາຂອງທຳມະດາເລີຍແຫຼະ. ກໍເມືອປຶກສາຫາລືກັນເບິ່ງກ່ອນ. ໂດຍ. ເຮັດຈັ່ງໃດຊັ້ນນະ? ທາງປ້າລາວວ່າ ຖ້າເງິນບໍ່ພໍກະເອົາແຄັບຫັ້ນແຫຼະ ລາວວ່ານະ. ແຕ່ວ່າເຮົາມາປ່ຽນອອກກໍໄດ້ ບໍ່ໄດ້ຍາກ ແກະອອກຄາວດຽວ ໃຫ້ຮ້ານເຂົາປ່ຽນໃຫ້. ມັນກະຊິອັນນີ້ຄືເກົ່າຫັ້ນແຫຼະ ຊື້ລົດໃໝ່ມາ ວ່າຊິແກະມັນອີກເນາະ. ເອົາເຮັດໄດ້ ຊິຢາກໄດ້ໂຈ ເຈະເລັກນ້ອຍນີ້ແຫຼະ. ມັນກໍຄືເກົ່າຫັ້ນແຫຼະ ບໍລີເອີຍ ຄັນຊັ້ນກໍໄດ້. ບໍ່ຢາກສ້ອມບໍ່? ໂດຍ ລະບົບໄຟມັນກໍ ເຮີ້ຍ ຢ່າມັນລວນອີກ ລວນອີກແລ້ວ. ມັນບໍ່ແມ່ນຂອງເດີມ ມັນຊິລວນອີກແຫຼະ. ເຮັດຈັ່ງໃດຊັ້ນນະ? ມັນເຄີຍເປັນນີ້ນະ ກໍມັນກໍຊິອັນນີ້ນີ້ ແຄະຕິ ບາດນີ້ຕິ. ໂດຍ. ໂອເຄ. ກັບຍ້າຍພວງນີ້ກະ ເຮົາກໍບໍ່ຢາກຫຼິ້ນແລ້ວ ພີ່ນ້ອງເອີຍ ເວົ້າງ່າຍຊະ ແບບ ມີບັນຫາເນາະ. ໂດຍ. ໄປ ແລ້ວຈັ່ງວ່າກັນ ຢູ່ດີມີແຮງພີ່ນ້ອງ. ໂດຍ. ຈັກຊິເວົ້າແນວໃດ ມັນແຮງຊິຍືດຊິຍາວ ໄປຄິດໄປອ່ານເບິ່ງກ່ອນ. ໂດຍ. ເນາະ ທາງລຸງເຮີມກໍໄດ້ຂາດຢູ່ປະມານ 200,000 200,000 ປາຍ ໜ້ອຍໆ ນີ້ແຫຼະເນາະ. ໂດຍ 300,000 ຊະໄປ. ຊິໄປ 300,000. 300,000 ມັນກໍຕົກຢູ່ປະມານ 10,000 ຫຼຽນເນາະ. 10,000 ຫຼຽນ ຊິຫາເງິນ 10,000 ຫຼຽນຈັ່ງໃດລະພີ່ນ້ອງເອີຍ ບາດນີ້. ໂອເຄ ຢູ່ດີມີແຮງພີ່ນ້ອງ ແລ້ວຈະວ່າກັນ. ໂດຍ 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 ໂດຍ. ໄປເດີເພິ່ນເດີ. ໂດຍ ສະບາຍດີ.